ກະຊວງສຶກສາທິການ ແລະ ກິລາ ແຈ້ງເພີ່ມເບ້ຍລ້ຽງນັກຮຽນນັກສຶກສາທຸກລະດັບໃນຂອບເຂດທົ່ວປະເທດ. ຂ່າວດີສຳລັບນັກຮຽນນັກສຶກສາ, ລ່າສຸດກະຊວງສຶກສາທິການ ແລະ ກິລາ ໄດ້ມີມະຕິເຫັນດີໃຫ້ເພີ່ມເບ້ຍລ້ຽງນັກຮຽນນັກສຶກສາທຸກຊັ້ນສາຍໃນຂອບເຂດທົ່ວປະເທດ ຕາມນະໂຍບາຍຂອງພັກ ແລະ ລັດຖະບານ ເພື່ອກະຕຸ້ນອັດຕາການເຂົ້າຮຽນ, ໂດຍສະເພາະໃນກຸ່ມທີ່ຂາດໂອກາດ, ໂດຍຈະເລີ່ມມີຜົນຕັ້ງແຕ່ເດືອນມັງກອນ ປີ 2025 ເປັນຕົ້ນໄປ. ໄປຕິດຕາມລາຍລະອຽດນຳກັນ. ການເພີ່ມເບ້ຍລ້ຽງຄັ້ງນີ້ຈະຄວບຄຸມຕັ້ງແຕ່ນັກຮຽນນັກສຶກສາສາຍສາມັນ, ນັກສຶກສາອາຊີວະສຶກສາ, ນັກສຶກສາຄູ, ນັກສຶກສາໃນແຜນຂອງສະຖານການສຶກສາຊັ້ນສູງ, ລວມເຖິງຜູ້ທຸກຍາກຂາດເຂີນ, ເດັກພິການ, ເດັກກຳພ້າກຳພ້ອຍ, ຊົນເຜົ່າທີ່ຢູ່ພື້ນທີ່ຫ່າງໄກ, ເຂດຊົນນະບົດ, ໂດຍລາຍລະອຽດຂອງການປັບເພີ່ມເບ້ຍລ້ຽງມີດັ່ງນີ້. ໜຶ່ງ, ນັກຮຽນພິການ ແລະ ດ້ອຍໂອກາດໃນສູນຟື້ນຟູຄົນພິການ ຈາກ 90,000 ກີບ ເປັນ 300,000 ກີບ. ສອງ, ນັກຮຽນຊົນເຜົ່າ, ເດັກກຳພ້າ, ເດັກທຸກຍາກ ແລະ ເດັກດ້ອຍໂອກາດ ຈາກ 200,000 ກີບ ເປັນ 300,000 ກີບ. ສາມ, ນັກຮຽນພອນສະຫວັນ ຈາກ 250,000 ກີບ ເປັນ 350,000 ກີບ. ສີ່, ນັກສຶກສາຄູ ຈາກ 200,000 ກີບ ເປັນ 700,000 ກີບ. ຫ້າ, ນັກສຶກສາອາຊີວະສຶກສາ ແລະ ການສຶກສາຊັ້ນສູງ ຈາກ 200,000 ກີບ ເປັນ 500,000 ກີບ. ທັງນີ້, ມາດຕະການດັ່ງກ່າວຈະເລີ່ມບັງຄັບໃຊ້ທົ່ວປະເທດ ຕັ້ງແຕ່ເດືອນມັງກອນ ປີ 2025 ເປັນຕົ້ນໄປ, ໂດຍໃຫ້ທຸກໜ່ວຍງານທີ່ມີສະຖານສຶກສາຮັບຊາບ ແລະ ດຳເນີນການຕາມຂໍ້ສັ່ງການນີ້ຢ່າງພ້ອມພຽງກັນ. ການເພີ່ມເບ້ຍລ້ຽງໃນຄັ້ງນີ້ຖືວ່າເປັນເຄື່ອງມືສຳຄັນໃນການຜັກດັນໃຫ້ເດັກ ແລະ ໄວໜຸ່ມຂອງຊາດໄດ້ເຂົ້າເຖິງການສຶກສາຢ່າງເທົ່າທຽມຫຼາຍຍິ່ງຂຶ້ນ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.